ມາ ມາ ມາທຸກຄົນ, ມື້ນີ້ມາກິນເຂົ້ານຳກັນຄືເກົ່າພີ່ນ້ອງເອີຍ. ມື້ນີ້ບໍ່ມີຫຍັງກິນຫຼາຍ, ມີແຕ່ຊີ້ນໝູທຸກຄົນ. ຊື້ຊີ້ນໝູມາ 5 ຂີດ, ກໍປະຢັດກິນມື້ລະຕອນລະຕອນນີ້ແຫຼະ. ເຮືອນເຮົາບໍ່ມີເດ້, ເຮືອນເຮົາທຸກ ເຮືອນເຮົາຈົນ. ຊື້ມາ 5 ຂີດກໍຊິກິນໄດ້ປະມານ 3 ມື້ທຸກຄົນ. ອັນນີ້ກໍປີ້ງມາຕອນໜຶ່ງ ສ່ຳປ່ຽງມືນ້ອຍໆນີ້ແຫຼະ, ກໍມາຊອຍກິນຈ້ຳແຈ່ວ, ກິນເຂົ້າໃສ່ຫຼາຍໆທຸກຄົນ, ກິນຊີ້ນນ້ອຍໆ ເພື່ອປະຢັດກິນຫຼາຍມື້ເດ້. ເຮັດຈັ່ງໃດເນາະ, ໃນຄອບຄົວເຮົາມັນບໍ່ມີຄືຄົນອື່ນເນາະ, ເຮົາຕ້ອງໄດ້ລ້ຽງລູກນ້ອຍໄປພ້ອມ. ລູກຊາຍກໍຍັງຫາກະ 5-6 ເດືອນທຸກຄົນເອີຍ, ກໍໄດ້ກິນໄປແບບນີ້ໄປກ່ອນແຫຼະ ຊ່ຳຊາ. ຄັນວ່າຊິກິນຫຼາຍຄືບ້ານຄືເມືອງເຂົາ, ລູກເຮົາກໍຊິບໍ່ມີອັນກິນນຳເພິ່ນ. ໃນເມື່ອເຮົາບໍ່ມີແລ້ວ, ເຮົາກໍໄດ້ປະຢັດໄວ້ໃຫ້ລູກທຸກຄົນເອີຍ. ບໍ່ເວົ້າຫຼາຍ, ຢ່າຫ່າງ, ຢ່າເວົ້າເລື່ອງຄອບຄົວຫຼາຍ, ມາເວົ້າເລື່ອງຂອງເຮົາການກິນແຫຼະທຸກຄົນຕອນນີ້. ມາກິນຕໍ່ນີ້. ໂອ້ຍ ປີ້ງໃສ່ເກືອຫຼາຍໆນີ້ເດ້ທຸກຄົນ. ຄັນໃສ່ເກືອນ້ອຍໆ ມັນຊິເປືອງຫຼາຍເດ້, ກໍເລີຍໃສ່ເກືອຫຼາຍໆ ໃຫ້ມັນເຄັມໆຈັກໜ້ອຍ, ກິນຕອນນ້ອຍໆ ກິນເຂົ້າຫຼາຍໆ ເພື່ອປະຢັດເດ້. ຊັ້ນນະ ເຮັດຈັ່ງໃດ ບໍ່ມີເນາະທຸກຄົນເນາະ. ຈັ່ງໃດກໍຝາກທຸກຄົນຫັ້ນແຫຼະ, ໄດ້ມາເບິ່ງແລ້ວກໍຊ່ວຍເປັນກຳລັງໃຈ ກົດໄລກົດແຊໃຫ້ແດ່. ຄັນທຸກຄົນບໍ່ເບິ່ງ ບໍ່ເປັນກຳລັງໃຈໃຫ້ ຂ້ອຍກໍໄປຕໍ່ບໍ່ໄດ້ທຸກຄົນເອີຍ. ເຮັດຄລິບກໍຢາກໃຫ້ມີ FC ເບິ່ງ, ເຮັດຄລິບກໍຢາກໃຫ້ມີຄົນເຂົ້າມາເບິ່ງທຸກຄົນ. ໃນເມື່ອເຮັດລົງແລ້ວ ດີບໍ່ດີກໍຊ່ວຍສະໜັບສະໜູນກັນແດ່ ເພື່ອປັບປຸງໄປໃນອະນາຄົດເນາະ. ຖ້າເຮັດດີກໍມີທຶນມີຄຳກໍຊິດີຂຶ້ນມາເພີ່ມຂຶ້ນເນາະ, ມີເງິນຊື້ກ້ອງນັ້ນນີ້. ອັນນີ້ກ້ອງກໍກ້ອງເກົ່າໆແລ້ວ, ໂທລະສັບຕັ້ງ 5-6 ປີແລ້ວນີ້, 5-6 ປີກໍຝືນໃຊ້ມັນໄປນີ້ແຫຼະ. ແລ້ວມັນບໍ່ມີເດ້ ຊິເຮັດຈັ່ງໃດເນາະ. ກໍຢາກໄດ້ຢູ່ດອກໜ່ວຍໃໝ່ ເປັນ 4-5 ລ້ານ, ກໍບໍ່ໄດ້ມີເງິນຄືເຂົາເດ້, ກໍໃຊ້ໜ່ວຍເກົ່າໆນີ້ແຫຼະ, ຊື້ 2,000 ບາດ ແຕ່ຕອນຢູ່ປະເທດໄທພຸ້ນແຫຼະ. ກໍອົດໃຊ້ອົດຫາ ປະຢັດຢູ່ນີ້ແຫຼະ. ເນົ່າສ່ຳໃດກໍໄດ້ໃຊ້ ມັນບໍ່ມີເງິນຊື້ທຸກຄົນ. ມາກິນຕໍ່ທຸກຄົນ, ຕອນນີ້ຕອນມັນເດ້ທຸກຄົນ, ບໍ່ແມ່ນມີແຕ່ຕອນມັນນີ້ເດ້. ກິນອາໄສຫຼັກໆກໍຈ້ຳແຈ່ວຫຼາຍໆພຸ້ນແຫຼະ, ຄຸຍໆໆແຈ່ວເຂົ້າໄປເນາະ. ຄັນວ່າຊິກິນຕອນຊີ້ນມັນບໍ່ທັນອີ່ມທຸກຄົນ, ກໍໄດ້ກິນປະຢັດຕອນນ້ອຍໆ ຕອນຊີ້ນ ແລ້ວກໍຈ້ຳແຈ່ວຫຼາຍໆ. ອັນນີ້ແຫຼະທຸກຄົນ, ອົດສາຍຽນກິນຂ່າຕັງຂີງ, ເຂົາກໍຍັງວ່າ ຄັນອົດສາຍຽນກິນລີງຕັງກະຕ່າຍ, ບໍ່ມີກໍຄ່ອຍກິນໄປກ່ອນ. ມີນ້ອຍໆກໍກິນນ້ອຍ, ມີຫຼາຍກິນຫຼາຍ. ແຕ່ຂ້ອຍຄືຊິບໍ່ໄດ້ກິນຫຼາຍນຳເຂົາດອກ, ກໍອົດມາຕະຫຼອດດົນໆລະ. ຫາກໍຊື້ມາມື້ນີ້ ບໍ່ແມ່ນເປັນເດືອນແລ້ວບໍ ບໍ່ໄດ້ຊື້ຊີ້ນມາກິນນີ້, ຫາກໍຊື້ມານີ້ 5 ຂີດ. ຊື້ມາແລ້ວກໍມາກິນນີ້ແຫຼະ. ແນ່ໝໍ້ຢູ່ໝໍ້ນີ້ກໍແກງບອນແຕ່ມື້ເຊົ້າພຸ້ນແຫຼະ, ກິນບໍ່ເບິດ. ກໍປະຢັດໄວ້ກິນຕອນແລງອີກເດ້ຫະ. ກິນຊີ້ນໝູໃນຕອນແລງກໍຊິມາກິນແກງບອນທຸກຄົນເອີຍ. ແກງບອນກໍແຊບຢູ່ໄດ໋ລະ, ໃສ່ໜັງຄູບາເອົາມາໃຫ້ແຕ່ມື້ກ່ອນພຸ້ນແຫຼະ. ຄູບາເພິ່ນມາບໍລິຈາກເຄື່ອງຢູ່ບ້ານ ໄດ້ເອົາມາກິນບໍ່ເບິດ, ໜັງແລ້ວກໍເຜົາເບິດແຫຼະ, ເຜົາເບິດ, ແຕ່ວ່າຂ້ອຍເອົາໄປຕົ້ມໃຫ້ມັນເປື່ອຍໆ ແລ້ວກໍແຊ່ຕູ້ເຢັນໄວ້ທຸກຄົນ, ໄວ້ອ້ອມໃສ່ໃບຂີ້ເຫຼັກ, ໄວ້ອ້ອມໃສ່ບອນແບບນີ້ແຫຼະ. ຄັນວ່າຊິກິນບາດດຽວມັນກໍເບິດບາດດຽວແລ້ວ, ໃສ່ປະຢັດກິນຫຼາຍຄາບເອົາທຸກຄົນ. ນີ້ແຫຼະທຸກຄົນເອີຍ, ຝາກສະໜັບສະໜູນ ຝາກເປັນກຳລັງໃຈໃຫ້ແດ່ເດີ ຄຣີເອເຕີບ້ານນອກຄອກນາ. ຄັນທຸກຄົນບໍ່ຮັກບໍ່ແພງ ຂ້ອຍກໍໄປບໍ່ໄດ້ທຸກຄົນເອີຍ, ຊ່ວຍສະໜັບສະໜູນຂ້ອຍແດ່. ຂ້ອຍກໍຊິພະຍາຍາມເຮັດຜົນງານອອກມາເລື້ອຍໆ, ດີບໍ່ດີກໍຝາກ FC ເປັນກຳລັງໃຈນີ້ແຫຼະ. ຊ່ວຍໆແດ່ເດີ. ທ້າຍຄລິບນີ້ກໍບໍ່ມີຫຍັງທຸກຄົນ, ຄ່ອຍກົດໄລກົດແຊໃຫ້ແດ່ເດີ.